ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ຕອນຮຸ່ງເຊົ້າວັນທີ 3 ມັງກອນ 2026 ນີ້, ວັນຂຶ້ນປີໃໝ່ສາກົນຫາກໍຜ່ານພົ້ນໄປ, ເວເນຊູເອລາ, ປະເທດທີ່ຢູ່ຝັ່ງໃຕ້ຂອງທະເລກາລາອິບ, ໄດ້ປະສົບກັບການລອບໂຈມຕີທາງການທະຫານທີ່ຈະປ່ຽນທິດທາງຂະຫຍາຍຕົວຂອງປະເທດນີ້. ກອງທັບອາເມລິກາໄດ້ກໍ່ການລອບໂຈມຕີທາງການທະຫານຂະໜາດໃຫຍ່ຕໍ່ນະຄອນຫຼວງກາລາກັສຂອງເວເນຊູເອລາ ດ້ວຍລະຫັດຄວາມຕັດສິນໃຈຕິດຖານ. ເປົ້າໝາຍກໍແມ່ນທ່ານ ນິໂຄລັສ ມາຕູໂຣ ປະທານາທິບໍດີເວເນຊູເອລາ ພ້ອມດ້ວຍທ່ານນາງ ຊີເລຍ ຟລໍເຣສ ພັນລະຍາຂອງທ່ານ. ການເຄື່ອນໄຫວທາງການທະຫານທີ່ອອກຄຳສັ່ງໂດຍທ່ານ ໂດນັລ ທຣຳ ປະທານາທິບໍດີອາເມລິກາ ແລະ ປະຕິບັດໂດຍກອງກຳລັງພິເສດເດລຕາຂອງກອງທັບອາເມລິກາຄັ້ງນີ້ ໄດ້ຈັບຕົວທ່ານ ມາຕູໂຣ ພ້ອມດ້ວຍພັນລະຍາຈາກຫ້ອງນອນຂອງເພິ່ນຢ່າງກະທັນຫັນ ແລະ ກັກຕົວສົ່ງໄປຮອດອາເມລິກາຢ່າງວ່ອງໄວ. ເລື່ອງນີ້ໄດ້ກາຍເປັນເຫດການໜ້າຕົກໃຈເລື່ອງທຳອິດຂອງໂລກໃນປີໃໝ່ນີ້ ທີ່ເຮັດໃຫ້ເກີດມີຫາງສຽງດັງລະເບີດໄປທົ່ວ. ຄວາມພິຖີພິຖັນ ແລະ ປະສິດທິຜົນຂອງການເຄື່ອນໄຫວກອງທັບອາເມລິກາໃນຄັ້ງນີ້ ເວົ້າໄດ້ວ່າແມ່ນຕຳລາຮຽນກ່ຽວກັບການສູ້ຮົບພິເສດໃນຍຸກປັດຈຸບັນ. ຕາມທ່ານ ຈອນ ດານຽວ ແຄນ ປະທານສະພາເສນາທິການກອງທັບອາເມລິກາເຜີຍໃຫ້ຮູ້ວ່າ, ກ່ອນການເຄື່ອນໄຫວຫຼາຍເດືອນ, CIA ໄດ້ເກັບກຳຂໍ້ມູນລະອຽດກ່ຽວກັບການເດີນທາງ ແລະ ຄວາມຊິນເຄີຍໃນການດຳລົງຊີວິດຂອງທ່ານ ມາຕູໂຣ ໂດຍຜ່ານຕາໜັງຂ່າວລັບຂອງເຂົາ, ຈົນວ່າໄດ້ຮູ້ແຜນທີ່ບ່ອນພັກ ແລະ ສັດລ້ຽງຂອງລາວຢ່າງຈະແຈ້ງ. ຕອນຄ່ຳວັນທີ 2 ມັງກອນ, ພາຍຫຼັງທ່ານ ທຣຳ ໄດ້ອອກຄຳສັ່ງເລີ່ມດຳເນີນການເຄື່ອນໄຫວໂຈມຕີແລ້ວ, ຍົນຮົບຫຼາຍກວ່າ 150 ລຳ ໄດ້ບິນຂຶ້ນຈາກຖານທັບອາເມລິກາ 20 ແຫ່ງຢູ່ຊີກໂລກຕາເວັນຕົກ. ຍົນຮົບ F-35 ແລະ AC-130 ໄດ້ທຳລາຍລະບົບປ້ອງກັນອາກາດຂອງເວເນຊູເອລາກ່ອນ, ແລ້ວໄດ້ທຳລາຍລະບົບເຣດາ ແລະ ສິ່ງກໍ່ສ້າງທາງການທະຫານຂອງເວເນຊູເອລາພາຍໃນ 37 ນາທີ. ກອງທັບພິເສດເດລຕາຂີ່ເຮລິຄອບເຕີຫາຍໂຕ ບິນໃນລະດັບຕ່ຳຢູ່ເທິງໜ້ານ້ຳທະເລ, ລົງຈອດຢູ່ບ່ອນພັກຂອງທ່ານ ມາຕູໂຣ ທີ່ຕັ້ງຢູ່ໃນຄ້າຍທະຫານໃນເວລາ 1 ໂມງ 1 ນາທີຂອງວັນທີ 3 ມັງກອນ. ໃຊ້ເວລາຕໍ່ສູ້ຍິງກັນພຽງປຶດດຽວ ກໍສາມາດຈັບຕົວປະທານາທິບໍດີ ມາຕູໂຣ ພ້ອມພັນລະຍາ, ບັງໃຫ້ປິດຕາ, ໃສ່ກັບມື ແລ້ວຄວບຄຸມຕົວຂຶ້ນເຮລິຄອບເຕີ. ການເຄື່ອນໄຫວຄັ້ງນີ້ຄືການສະແດງໃນຮູບເງົາເລີຍ. ຕາມສະຖິຕິລ່າສຸດ ໄດ້ເຮັດໃຫ້ເວເນຊູເອລາເສຍຊີວິດ 100 ຄົນ, ລວມທັງທະຫານ ແລະ ສາມັນຊົນ. ເຫດການຄັ້ງນີ້ໄດ້ເຮັດໃຫ້ປະຊາຄົມໂລກກ່າວປະນາມຢ່າງຮຸນແຮງ. ທ່ານ ອັນວາ ອິບຣາຮິມ ນາຍົກລັດຖະມົນຕີມາເລເຊຍ ກ່າວຕິຕຽນອາເມລິກາວ່າ ໄດ້ກໍ່ເຫດການອັນຕະລາຍທີ່ບໍ່ເຄີຍມີມາກ່ອນ. ກະຊວງການຕ່າງປະເທດຣັດເຊຍກ່າວປະນາມອາເມລິກາວ່າ ແມ່ນການຮຸກຮານແບບບັງອາດ. ຢູ່ຫຼາຍປະເທດອາເມລິກາລາຕິນໄດ້ຈັດການປະທ້ວງ. ສາເຫດຢູ່ບ່ອນວ່າ ອາເມລິກາຍ່າງອ້ອມສະພາຄວາມໝັ້ນຄົງອົງການສະຫະປະຊາຊາດ ຈັບ ແລະ ຄວບຄຸມຕົວປະມຸກລັດປະເທດທີ່ມີອະທິປະໄຕໂດຍກົງດ້ວຍກຳລັງທະຫານ ໂດຍອ້າງວ່າການໂຈມຕີລັດທິກໍ່ການຮ້າຍ ແລະ ບັນຫາຢາເສບຕິດ. ເຖິງວ່າກະຊວງຍຸຕິທຳອາເມລິກາໄດ້ກ່າວຟ້ອງທ່ານ ມາຕູໂຣ ພ້ອມດ້ວຍພັນລະຍາວ່າຂົນສົ່ງໂຄເຄນຢ່າງຜິດກົດໝາຍ, ແຕ່ກົດບັດອົງການສະຫະປະຊາຊາດໄດ້ລະບຸຢ່າງຈະແຈ້ງວ່າ ຫ້າມໃຊ້ກຳລັງອາວຸດເພື່ອແກ້ໄຂຄວາມຂັດແຍ່ງກັນ. ນີ້ໄດ້ຂັດກັນກັບທ່າທີຂອງທ່ານ ທຣຳ ທີ່ວ່າອາເມລິກາຈະຄອບຄອງເວເນຊູເອລາຊົ່ວຄາວ. ສິ່ງທີ່ຍັງບໍ່ຈະແຈ້ງແມ່ນ ທ່ານນາງ ເດລຊີ ໂຣດຣີເກສ ຮອງປະທານາທິບໍດີເວເນຊູເອລາ ໄດ້ຮັບການຄອບຄອງອຳນາດຕາມລັດຖະທຳມະນູນແລ້ວ. ດ້ານໜຶ່ງກໍຮຽກຮ້ອງໃຫ້ປ່ອຍຕົວປະທານາທິບໍດີເວເນຊູເອລາ, ອີກດ້ານໜຶ່ງກໍໄດ້ຕິດຕໍ່ພົວພັນກັບອາເມລິກາ, ເຊິ່ງສະແດງໃຫ້ເຫັນຄວາມສັບສົນຂອງສະຖານະການໃນເຫດການຄັ້ງນີ້. ຕົ້ນສາຍປາຍເຫດຢ່າງເລິກເຊິ່ງຂອງເຫດການຄັ້ງນີ້ ກໍແມ່ນບໍ່ນ້ຳມັນເຊື້ອໄຟຂະໜາດໃຫຍ່ທີ່ສຸດຂອງໂລກຢູ່ໃນເວເນຊູເອລາ. ນັບແຕ່ສະໄໝທ່ານ ຈາວິສ ກຳອຳນາດ, ການພົວພັນລະຫວ່າງອາເມລິກາກັບເວເນຊູເອລາກໍໄດ້ຊຸດໂຊມຮ້າຍແຮງລົງຢ່າງຕໍ່ເນື່ອງ ຍ້ອນການຫັນນ້ຳມັນເຊື້ອໄຟເປັນຂອງລັດ. ລັດຖະບານອາເມລິກາທີ່ນຳໂດຍທ່ານ ທຣຳ ເຄີຍປະກາດຈັບຕົວທ່ານ ມາດູໂຣ ດ້ວຍເງິນລາງວັນ 15 ລ້ານໂດລາ. ກ່ອນໃຊ້ມາດຕະການເຄື່ອນໄຫວຄັ້ງນີ້, ກອງກຳປັ່ນບັນທຸກເຮືອບິນຟອດຂອງກອງທັບອາເມລິກາ ໄດ້ເຄື່ອນໄຫວຢູ່ເທິງທະເລກາລາອິບເປັນເວລາຫຼາຍເດືອນມາແລ້ວ. ຫຼັງຈາກການເຄື່ອນໄຫວ, ລາຄານ້ຳມັນເຊື້ອໄຟໄດ້ຖີບຕົວສູງຂຶ້ນຕາມໆກັນ, ເຊິ່ງເປັນການຢືນຢັນຕໍ່ຄວາມຈິງທີ່ວ່າ ພູມສາດການເມືອງດ້ານຊັບພະຍາກອນ. ບາງຄົນວິເຄາະວ່າ ອາເມລິກາຢາກຄວບຄຸມການສົ່ງອອກນ້ຳມັນເຊື້ອໄຟຂອງເວເນຊູເອລາ ດ້ວຍການປ່ຽນອຳນາດການປົກຄອງ. ພ້ອມກັນນັ້ນກໍສະກັດກັ້ນບົດບາດຂອງຣັດເຊຍຢູ່ຂົງເຂດອາເມລິກາລາຕິນ. ແຕ່ວ່າຮູບແບບປະຊາທິປະໄຕທີ່ສົ່ງອອກດ້ວຍກຳລັງອາວຸດຂອງອາເມລິກາ ອາດຈະເຮັດໃຫ້ຄວາມປັ່ນປ່ວນຂອງພາກພື້ນຮ້າຍແຮງຂຶ້ນຕື່ມ. ຄືລັດຖະມົນຕີກະຊວງການຕ່າງປະເທດກູບາເວົ້າຫັ້ນແຫຼະວ່າ ອາເມລິກາລາຕິນກຳລັງປະສົບການໂຈມຕີຢ່າງໂຫດຮ້າຍຈາກລັດທິມູນໂລກແບບໃໝ່. ປັດຈຸບັນ, ທ່ານ ມາດູໂຣ ພ້ອມພັນລະຍາ ກຳລັງຖືກຄວບຄຸມຕົວຢູ່ຄຸກເມໂຕຣໂພລິຕັນ ບຣຸກລິນ ນິວຢອກ ອາເມລິກາ ຫຼື MDC ບຣຸກລິນ ຖືກກັກບໍລິເວນໃນລະດັບສູງ. ວັນທີ 5 ມັງກອນນີ້, ທ່ານ ມາດູໂຣ ໄດ້ຂຶ້ນສານຢູ່ສານທ້ອງຖິ່ນສະຫະລັດ ພາກໃຕ້ນິວຢອກຂອງອາເມລິກາເປັນຄັ້ງທຳອິດ. ທ່ານກ່າວວ່າ ຕົນເອງບໍ່ມີໂທດຫຍັງ ແລະ ບໍ່ຍອມຮັບຕໍ່ຂໍ້ຫາຕ່າງໆ. ພ້ອມກັນນັ້ນ, ກ່າວເນັ້ນໜັກວ່າ ຕົນຍັງເປັນປະທານາທິບໍດີຂອງເວເນຊູເອລາທີ່ຊອບດ້ວຍກົດໝາຍ ແລະ ກ່າວຟ້ອງວ່າ ນີ້ເປັນການລັກພາຕົວຢ່າງຜິດກົດໝາຍ ແລະ ການທຳຮ້າຍດ້ານຕຸລາການຂອງຈັກກະພັດນິຍົມ. ສິ່ງທີ່ໜ້າສົນໃຈແມ່ນ ທ່ານ ທຣຳ ໄດ້ປະກາດວ່າຈະຮັບຄອບຄອງເວເນຊູເອລາຊົ່ວຄາວ ແລະ ຊ່ວຍທ່ານນາງ ເຕລຊີ ໂຣດຣີເກສ ຮອງປະທານາທິບໍດີ ເພື່ອຮ່ວມມືຂ້າມຜ່ານ. ສ່ວນຝ່າຍສະໜັບສະໜູນທ່ານ ຈາວິສ ພາຍໃນປະເທດເວເນຊູເອລາ ໄດ້ຈັດການປະທ້ວງຢູ່ຕາມຖະໜົນ. ເມື່ອລະບຽບກົດໝາຍປະສານກັນກັບຜົນປະໂຫຍດດ້ານພູມສາດການເມືອງ, ການຕັດສິນຄັ້ງນີ້ແມ່ນການປະຕິບັດຕາມຄວາມເປັນທຳ ຫຼື ເປັນເຄື່ອງມືຂອງມະຫາອຳນາດ? ບັນຫານີ້ອາດຈະກາຍເປັນບັນຫາທີ່ຕອບບໍ່ໄດ້ດ້ານການເມືອງສາກົນໃນປີ 2026. ເອົາລະທ່ານຜູ້ຊົມ, ລາຍການມື້ນີ້ຂໍສິ້ນສຸດລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.